ນີ້ ຕຳສອງຄົນສາມຄົນກໍໄດ້ເນາະ. FC ວ່າຄິດຮອດສາວກະສາວຫຼາຍ ກັບສາວປັດສາວນັດ. ອັນນີ້ຄືເຮືອນຊານຂອງເຈົ້າບໍ່ ສາວກະສາວ? ແມ່ນ ໜ້າສົງສານຫຼາຍເດ້ ເບິ່ງບໍ່ບົກ ຖ້າຝົນຕົກນີ້. ສະບາຍດີຕອນແລງໆ. ອັນນີ້ຄືເລົ້າເຂົ້າເດີທຸກຄົນ ກໍຄືບ່ອນທີ່ຈະຜູກເລົ້າເຂົ້າກໍຕ່າງຫາກໄດ໋. ອັນນີ້ຈະເປັນໄມ້ດູ່ບໍ່ທຸກຄົນເອີຍ ເບິ່ງ ໄມ້ດູ່ ໄມ້ທີ່ເປັນລາຄາທຸກຄົນເອີຍ. ຈຸດນີ້ຄືຈຸດທີ່ເຂົາເຈົ້າຜູກເລົ້າເຂົ້າແລ້ວໄດ໋ ເຮືອນກໍຈະເປັນຈຸດນີ້ໂລດ. ບັນຍາກາດມ່ວນໆທຸກຄົນ ແລ້ວກະມາເບິ່ງເຂົາເຈົ້າຕຳເຂົ້າທຸກຄົນ. ຢຽບຍັງຈົນ 2 ປີຍັງບໍ່ດີ. ເປັນຊື່ໆ. ໂອ້ ແມ່ນເຈັບຕີນ 2 ປີແລ້ວ. ເຈັບຕີນ 2 ປີແລ້ວເນາະ. ຖືກຫຍັງນະ? ບໍ່ໄດ້ຖືກຫຍັງບໍ່? ບໍ່ໄດ້ຖືກຫຍັງ. ຕີນເພິ່ນ. ເຈົ້າບໍ່ຕຳຊອຍໝູ່ນຳແມ່. ເຮັດວຽກບໍ່ໄດ້ເດ້ເນາະ. ບໍ່ໄດ້ ເຮັດວຽກບໍ່ໄດ້. ຢູ່ຊື່ໆ. ຢູ່ໃນເຮືອນຢູ່ໃນຊານ. ດີນະ ມີຜົວລ້ຽງຢູ່. ເປັນແນວໃດ? ມັນບາດບໍ່? ມັນບາດບໍ່ທາງໃນນະ? ບາດ. ອໍ ທຸກຄົນເລີຍ ບໍ່ໄດ້ຖືກຫຍັງກໍເຈັບເນາະ. ອ້າວ ທຸກຄົນ ຊິເຄິ່ງເອົາອັນນ່າ ຫ້ຳເດ້ ເຫັນບໍ່ແບບນີ້ ຈະເຄິ່ງຫ້ຳ. ວິຖີຊີວິດຕອນແລງໆ ທຸກຄົນ ບັນຍາກາດມ່ວນໆ. ເບິ່ງ ແຖວນີ້ກໍຈະເປັນປ່າ ແຖວນີ້ບໍ່ໄດ້ຖາງໄຮ່ບໍ່? ເປັນອັນນ່າ ຜີປ່າຊ້າບໍ່? ແລ້ວຈົ່ງໄວ້ ຕິດບ້ານ. ຕິດບ້ານບໍ່? ອະນຸລັກ. ຈົ່ງໄວ້ດິນ. ອໍ ບ້ານເຂົາເຈົ້າ ເປັນເສັ້ນທາງເນາະນີ້. ເສັ້ນທາງນີ້ໄປໃສ? ໄປນາບໍ່? ອອກໄຮ່. ອໍ ເສັ້ນທາງອອກໄຮ່ອອກນາທຸກຄົນ. ທຸກຄົນ ບັນຍາກາດມາເບິ່ງວິຖີຊີວິດທີ່ນີ້ ຈະຕຳເຂົ້າ. ເອົາ ເຄິ່ງເອົາຫ້ຳທຸກຄົນ. ເອົາຫຼັກນະທຸກຄົນ ເອົາໄວ້ເກືອບ ເກືອບໃກ້. ເຂົ້າປາຍກໍໄດ້ຢູ່ເນາະ ເຂົ້າປາຍ. ນີ້ແຫຼະທຸກຄົນເລີຍ ໝູ່ບ້ານນີ້ມັນຕ່າງແລ້ວນະ. ບາງບ້ານນະ ເຂົາເຈົ້າຈະບໍ່ເຄິ່ງແບບນີ້ ກໍຄືພັດໄປເລີຍ. ອັນນີ້ຄືກະຍັງເດ້ທຸກຄົນ ເຂົາເຈົ້າຈະຂາຍເດ້. ແຖວນອກເຂົາຍັງມີຫຼາຍກະຍັງ ແຕ່ວ່າແຖວໃນເມືອງຈະບໍ່ໄດ້ມີແລ້ວເດ້. ຕຳຕະຫຼອດແບບຊີ້ແຫຼະທຸກຄົນເດ້. ຕອນເຊົ້າຕອນແລງກໍເອື້ອຍນະ ກໍໜ້າຊິຕຳຕະຫຼອດເດ້. ອຸດົມສົມບູນຢູ່. ເອົາ ຫຼັງຈາກນັ້ນກໍຕ້ອງໄດ້ຕຳອີກເດ້. ຄົກນີ້ກໍຫຼາຍປີແລ້ວເນາະ ຈະແຕກແລ້ວ ເຫັນບໍ່ນີ້ ຫຼາຍປີແລ້ວ. ຊ່ວງນີ້ຄືຊິບໍ່ມີແລ້ວທຸກຄົນເອີຍ. ບໍ່ມີແລ້ວບໍ່? ແມ່ນ ມີແຕ່ຄົກດິນເນາະ. ຄົກດິນ. ແຕ່ກີ້ນະ ຄົກໄມ້ ເອົາໄມ້ໃຫຍ່ໆ ເພາະວ່າແຕ່ກີ້ຍັງມີໄມ້ໃຫຍ່ ເອົາໄມ້ໃຫຍ່ແລ້ວກໍມາເຮັດຄົກ. ບັນຍາກາດຍາມແລງຂອງພີ່ນ້ອງຊົນເຜົ່າມັງກອງ. ຫຼັງຈາກນັ້ນກໍຊິຕຳຕໍ່ທຸກຄົນ ຫຼັງຈາກຜັດແລ້ວກໍຕຳຕໍ່ອີກ. ຕຳຮອບນີ້ກໍຮອບສຸດທ້າຍແລ້ວ ຕຳຮອບສຸດທ້າຍແລ້ວກໍຊິຜັດແລ້ວທຸກຄົນເດ້. ເວລາຕຳກໍຕ້ອງໄດ້ຕຳເປັນນະ ຖ້າຕຳບໍ່ເປັນນີ້ຕຳກັນແນ່ໆ. ກໍຄືອາຊີບແຫຼະທຸກຄົນເດ້ ຕຳສອງຄົນສາມຄົນກໍໄດ້ເນາະ. ອັນນີ້ສອງຄົນສາມຄົນກໍຕຳໄດ້. ຖືຫຍັງແດ່ນີ້? ບອນ. ຖືບອນມາທຸກຄົນ ບອນແລ້ວກໍຊິໄປແກງເນາະ. ແກງກິນ. ມາແຕ່ໄຮ່ບໍ່? ມາແຕ່ໄຮ່. ໂອ້ ມາແຕ່ໄຮ່ ຮັບຈ້າງ. ອໍ ໂດຍໆ ເພິ່ນຮັບຈ້າງ ຮັບຈ້າງຫຍັງ? ຮັບຈ້າງຫຍັງ? ຮັບຈ້າງກົນມັນ. ກົນມັນ. ອໍ ມື້ເທົ່າໃດເຂົາເຈົ້າຈ້າງ? ແສນໜຶ່ງ. ແສນໜຶ່ງ. ອໍ ເອົານ້ຳມາພ້ອມເນາະ. ຕັກນ້ຳບໍ່? ຕັກນ້ຳ. ຢູ່ໃສບ່ອນຕັກນ້ຳບ້ານເຈົ້າ? ທາງນີ້. ອໍ ທາງນີ້ເນາະ. ທາງນີ້ທຸກຄົນເອີຍ ກໍຄືທາງສາວອັນນ່າ ສາວປັດ ສາວອັນນ່າ ໄປຕັກ. ອີ່ແມ່ເພິ່ນກໍມາແຕ່ໄຮ່ທຸກຄົນເອີຍ. ໂອ້ ເບິ່ງອີ່ພໍ່ເພິ່ນນີ້ ຜ່າຟືນ. ປົກກະຕິຈະເປັນຜູ້ຍິງຜ່າຟືນ ແຕ່ອີ່ພໍ່ເພິ່ນກໍຜ່າຟືນ. ຜູ້ຍິງເຈັບເລີຍ. ອໍ ອີ່ແມ່ເພິ່ນກໍບໍ່ສະບາຍເນາະ. ບໍ່ສະບາຍ. ບໍ່ສະບາຍກໍເລີຍໃຫ້ຜູ້ຊາຍເຮັດແທນທຸກຄົນ. ຮອດ 2 ປີແລ້ວນະ. 2 ປີແລ້ວເນາະ ອີ່ແມ່ເພິ່ນນະ. 2 ປີແລ້ວ. ເຂົ້າໂຮງໝໍກໍບໍ່ດີບໍ່? ເຂົ້າແລ້ວ ຄົນເຂົາວ່າຈັກພະຍາດຫຍັງ. ເຂົາກໍບໍ່ຮູ້ຄືກັນ. ມັນບໍ່ມີໜອງ ເຂົາປາດເຫັນ. ໜອງກໍບໍ່ມີ. ແຕ່ໃຫຍ່ກໍບໍ່ໃຫຍ່ສ່ຳນັ້ນແຫຼະ. ເອີ ສ່ຳນັ້ນແຫຼະ. ແຕ່ເວລາຍ່າງນະກໍເຈັບເນາະ. ໂອ້ຍ ເຈັບເລີຍ ຍ່າງບໍ່ໄດ້ ຍ່າງບໍ່ໄດ້ອີ່ຫຼີທຸກຄົນ. ເບິ່ງເອື້ອຍເພິ່ນ ແມ່ເພິ່ນຍ່າງກັບພາແລ່ນບໍ່ໄດ້ ມີແຕ່ຍ່າງສ່ຳນັ້ນແຫຼະ. ອັນນີ້ຄືຄືນ ອ້າຍເພິ່ນພາແທນເມຍເດີທຸກຄົນເອີຍ ເຮັດໜ້າທີ່ເມຍ. ປົກກະຕິຈະເປັນຜູ້ຊາຍ ອັນນີ້ກະບໍ່ແມ່ນ ປົກກະຕິຈະເປັນຜູ້ຍິງ ອັນນີ້ກໍຜູ້ຊາຍເຮັດແທນ. ເຮັດແນວໃດຈຳເປັນເນາະ. ຈຳເປັນແຫຼະ ຈຳເປັນ ຈຳເປັນ. ໜຶ້ງເຂົ້າກໍບໍ່ໄດ້ ໜຶ້ງເຂົ້າບໍ່ໄດ້ ມີແຕ່ເຈົ້າເນາະ. ໝູ່ບ້ານເຈົ້ານີ້ຈັກຫຼັງຄາ? ຫຼາຍ ຫຼາຍເນາະ. ທາງຄົນຜູ້ໄທມາຢູ່ນຳ ຜູ້ໄທແດ່ ຜູ້ໄທນີ້ກໍນັບບໍ່? ໄທບໍ່ໄດ້ນັບ ບໍ່ໄດ້ນັບ. ອໍ ມີແຕ່ນັບຊຸເຈົ້າ. ເອີ ນັບຊຸເຮົານີ້. ຢູ່ນີ້ກໍແມ່ນໝົດບໍ່ ແຖວນີ້ນະ? ເອີ ແມ່ນໝົດແຫຼະ. ອໍ ກວ້າງໄດ໋ທຸກຄົນເອີຍ ໝູ່ບ້ານນີ້. ເຮືອນອ້າຍເພິ່ນກໍປະມານສ່ຳນີ້ແຫຼະທຸກຄົນເອີຍ. ອັນນີ້ຄືຟືນອ້າຍເພິ່ນຜ່າ ແລ້ວກໍຊິເອົາຂຶ້ນຫຼັງຄາ. ນີ້ເປັນເຮືອນຂອງອ້າຍເພິ່ນ. ອັນນີ້ຈະເປັນອັນນ່າ ລໍ ແລ້ວກໍເອົາມາໃສ່ ເອີ້ນວ່າມາໃສ່ຜັກບົ້ງຜັກບົວທຸກຄົນເອີຍ ມາໃສ່ຫຼາຍຢ່າງ. ເຂດຊົນນະບົດເຂົາເຈົ້າຈະບໍ່ໄດ້ປະ. ບັນຍາກາດມ່ວນໆ ທຸກຄົນເອີຍ ໃນໝູ່ບ້ານ ໝູ່ບ້ານຫີນສະຫວ່າງ. ນີ້ເບິ່ງຫຼັງຄານີ້ກໍຍັງເອົາແບບສັງກະສີມາແອ້ມທຸກຄົນເອີຍ. ໂອ້ຍ ເຫັນແລ້ວກໍສົງສານເຂົາເຈົ້າທຸກຄົນ. ຄືພາບບັນຍາກາດມ່ວນໆ ນະທຸກຄົນເອີຍ. ກະຜູ້ໃດຢາກມາທ່ຽວກະສາມາດມາທ່ຽວໄດ້ທຸກຄົນເອີຍ. ຄືພາບບັນຍາກາດແບບຊີ້ກະມ່ວນໆ ບັນຍາກາດຕອນແລງໆ ທຸກຄົນເອີຍ. ຜູ້ໃດຢາກມາທ່ຽວກໍມາທ່ຽວໄດ້. ກະຄືບັນຍາກາດຕອນນີ້ ອາກາດເຢັນສົດຊື່ນທຸກຄົນ. ເອົາ ທຸກຄົນ ຕອນນີ້ກະຊິໄປຫາສາວກະເຊົາທຸກຄົນ ເພາະວ່າໝູ່ບ້ານນີ້ກະເປັນໝູ່ບ້ານຂອງນ້ອງກະເຊົາ ນ້ອງກະເຊົາ ແລ້ວກະນ້ອງປັດ ນ້ອງນັດທຸກຄົນເອີຍ. ນີ້ກະຄືເປັນເຮືອນຊານຂອງນ້ອງເດ້ ບ່າວວົງກະມາເປັນຄັ້ງແລກກັບອັນນ່າທີມງານທຸກຄົນ. FC ຫຼາຍຄົນຢາກໃຫ້ມາຫາ ມາຫາເດີທຸກຄົນເດີ. ບ້ານສວນເດີກະເຊົາ ບ້ານສວນ. ນີ້ ອັນນີ້ໝູ່ເຈົ້າບໍ່ ທາງຫຼັງ? ໂອ້ຍ ຢອກນ້ອງທຸກຄົນ ເຄີຍເຫັນນ້ອງແລ້ວກະຢອກເນາະ ຢອກໄດ້ເນາະ. ງາມເນາະ ອາບນ້ຳແຮງງາມ ທຸກຄົນເອີຍ. ອາໂຍ ແມ່ນຫຍັງອາໂຍນະ ເຈັບບໍ່ ຫຼືວ່າດີໃຈ? ເຂີນເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້ ມາແຕ່ໄຮ່ບໍ່? ມາແຕ່ໄຮ່ຢູ່. ອໍ ມາແຕ່ໄຮ່ ມາແຕ່ໄຮ່ ຂະຫຍັນເນາະ. ມາແຕ່ໄຮ່ ມາແຕ່ນາທຸກຄົນເດີ. ມື້ວານນີ້ກໍໄປບໍ່? ໄປ ໄປໄຮ່ເໜືອ ໄປງານດອງ. ດອງ ໝູ່ບ້ານເຈົ້າມື້ວານນີ້ນະ? ງານດອງ ດອງ. ເຈົ້າກໍໄປບໍ່ງານດອງ? ໄປ ໄປ ໄປເຕັ້ນຢູ່ບໍ່? ບໍ່. ໄດ້ຈັກຮອບ? ບໍ່ໄດ້ເຕັ້ນ ບໍ່ໄດ້ເຕັ້ນ ໄປຫຼິ້ນຊື່ ໆ ມາຫຼິ້ນຊື່ໆ ມາຊ່ວຍວຽກໝູ່ຊື່. ອໍ ທຸກຄົນ ມື້ນີ້ກໍມາຢ້ຽມມາຢາມນ້ອງກະເຊົາແລ້ວເດີທຸກຄົນເດີ. ມີຫຼາຍໆຄົນເປັນຫ່ວງນ້ອງ ເປັນຈັ່ງໃດວ່າບໍ່ໃສ່ ຄືບໍ່ກັບໄປຖ່າຍນ້ອງນີ້. ຜູ້ໃດຕາມເລີຍນະ? ນ້ອງເຈົ້າບໍ່? ຖ້າມີເວລາ ນ້ອງເຈົ້າ ບໍ່ໃສ່ກໍໄປເບິດທຸກຄົນ. ບໍ່ແມ່ນ ທຸກຄົນ ອັບເດດໃຫ້ ຄົນທາງໃດ? ຊົມເບິດນັ້ນແຫຼະ ຕຳແພນີ້ເນາະ. ມື້ນີ້ສາວກະເຊົາໄດ້ ນີ້ທຸກຄົນເດີ ເຂົ້າແລງ ແພເຂົາເຈົ້າກໍຕຳເອງເດ້. ບໍ່ໄດ້ຫຍັງ. ຫຼັງຈາກຕຳສຸດແລ້ວກໍຄືຕັດທຸກຄົນ. ໂອ້ ຫຼັງຄາໃນເຮືອນສາວກະເຊົາມີສາມບ່ອນນະທຸກຄົນ ບ່ອນຕຳແພຊີ້ນ ມີສາມບ່ອນ. ທຸກຄົນໄດ້ມາຢ້ຽມມາຢາມນ້ອງກໍລ່າເລີງຄືເກົ່າເດີ FC ເປັນຫ່ວງ. ໂອ້ຍ ນ້ອງກະເຊົາ ຍິ້ມຕະຫຼອດເນາະ. ໃຊ່ FC ເປັນຫ່ວງ FC ວ່າຄິດຮອດສາວກະເຊົາຫຼາຍ ກັບສາວປັດສາວນັດ. ສາວປັດໄປເຮັດງານແລ້ວບໍ່? ບໍ່ ສາວນັດໄປເຮັດ ສາວນັດເນາະ ສາວປັດຢູ່ເຮືອນ. ໂອ້ ອໍ ສານເອົາໄວ້ໃຫ້ລູກສາວ ເອົາຜົວແລ້ວກໍພາຍເມືອເຮືອນຜົວເນາະ. ອັນນີ້ຄືເຮືອນຊານຂອງເຈົ້າບໍ່ ສາວກະເຊົາ? ແມ່ນ ແມ່ນ ອໍ ໜ້າສົງສານຫຼາຍເດ້ ເບິ່ງບໍ່ ຖ້າຝົນຕົກນີ້ ໂອ້ຍ ນີ້ສັງກະສີ ເບິ່ງເຮືອນຊານຂອງນ້ອງທຸກຄົນ ກໍຄືເອົາສັງກະສີມາແອ້ມເດ້. ແມ່ນ ທາງນັ້ນກໍເປັນອັນນ່າ ໄມ້ຫຍັງ ໄມ້ໄຜ່ບໍ່? ໄມ້ໄຜ່ ໄມ້ໄຜ່ ຫຼືວ່າໄມ້ພາງ? ໜ້າຈະໄມ້ໄຜ່ ໄມ້ໄຜ່ ນີ້ທຸກຄົນ ມາເບິ່ງເຮືອນຊານຂອງນ້ອງນີ້ ທາງຫຼັງແຮງເບິດເລີຍ ທາງຫຼັງ ໂອ້ ເບິ່ງ ເປັນອັນນັ້ນເລີຍ ເປັນປ່ອງເລີຍທຸກຄົນ ທາງນັ້ນເຫັນບໍ່? ອັນນີ້ຄືເຮືອນຊານຂອງກະເຊົາທຸກຄົນເດີ. ຊ່ວງນີ້ກໍໜ້າຝົນແລ້ວເນາະ ໃກ້ຈະເຂົ້າໜ້າຝົນແລ້ວ. ຖ້າຜູ້ໃດໃຈດີກໍຄືທຸກຄົນເລີຍ ບ່າວໄຊກໍຢາກຈະຊ່ວຍນ້ອງ ກໍຄືແບບບໍ່ມີເງິນ ບໍ່ມີເງິນຊ່ວຍເນາະ. ຖ້າເປັນໄປໄດ້ກໍຄືຢາກໃຫ້ນ້ອງແບບໃສ່ຜ້າກະແຕະ ແບບໜ້າຝົນນີ້ຄືສັງກະສີຕ້ອງໄປແນ່ນອນ ເພາະວ່າເຫັນມັນເປື່ອຍໝົດແລ້ວສັງກະສີອະທຸກຄົນ ເພາະວ່າຖ້າໜ້າຮ້ອນກໍຮ້ອນເນາະ ຖ້າໜາວກໍຄືໜາວເລີຍ. ທາງຫຼັງນະຄືເບິດແລ້ວນະ ຈະບໍ່ມີແບບນີ້ນະທາງຫຼັງ. ເບິດແລ້ວທາງຫຼັງນະ. ແມ່ນ. ອໍ ດຽວຈະໄປເບິ່ງທຸກຄົນ ໄປເບິ່ງໃຫ້ FC ເບິ່ງ. ທະລຸເບິດເລີຍທາງຫຼັງ ເພາະວ່າບ່າວໄຊ ປະມານຈັກປີເລີຍເຮືອນເຈົ້າ? ບໍ່ຮູ້ບໍ່? ຄືກັນເນາະ. ເຈົ້າເກີດມາແລ້ວກໍເຫັນຫຼັງຄາເຮືອນເລີຍ. ອໍ ທຸກຄົນເອີຍ. ແຕ່ພໍ່ນ້ອງກໍຂະຫຍັນເນາະ. ແມ່ນ. ຕານອັນນັ້ນນີ້ ເຂົາເອີ້ນຕຳ ຕຳບໍ່? ຕານອາລົມບໍ່? ບໍ່ ເຂົາເອີ້ນຕານ ຕານ ຕານ ຕານລະວ່າ ຕານ ສານນີ້ ຕານເຂົ້າ ຕານເຂົ້າ ຕານຕິບເຂົ້າ ສານຕິບເຂົ້າທຸກຄົນ ສານຕິບເຂົ້າ ຫຼື ວ່າແນວໃດກໍ ພໍ່ຈະວ່າແນວໃດ? ຕານລະວ່າ ຕານບໍ່ພໍ່? ຕານເຂົ້າ ຕານເນາະ ຕານຕິບເຂົ້າ. ອໍ ເປັນພາສາລາວກໍຄືສານຕິບເຂົ້າ. ເປັນ ມາມື້ນີ້ກໍນ້ອງກໍນ້ອງຍິ້ມຄືເກົ່າເນາະ ອາລົມດີເນາະ. ຈັກລາວ ເຈົ້າບໍ່ໄດ້ໃສ່ກະແປ້ງບໍ່? ບໍ່ໄດ້ໃສ່ກະແປ້ງ ບໍ່ໄດ້ທາໜ້າເລີຍ. ອໍ ໜ້າສົດໆເລີຍເນາະ. ຜູ້ໃດໃບ ອາບນ້ຳແລ້ວກໍມາລົມກັບອ້າຍເລີຍ. ຄິດຮອດອ້າຍແຮງ. ດົນແລ້ວ ດົນແລ້ວບໍ່ໄດ້ ອ້າຍມາຫາເຈົ້າມື້ນັ້ນກໍບໍ່ພໍ້. ບໍ່ພໍ້ເດ້ ອ້າຍມາສາມຄົນມື້ນັ້ນ. ແມ່ນ ເຈົ້າໄປງານດອງບໍ່? ດອງ ດອງ ອໍ FC ກໍຄິດຮອດໃຫ້ບ່າວໄຊມາຫາ ຄືບໍ່ເຫັນເຂົ້າໄປນຳນ້ອງ ອັນນ່າ ກະເຊົາໜຶ່ງເນາະ ນ້ອງກະເຊົາໄປໃສ ກໍເລີຍບ່າວໄຊເວົ້າ ບ່າວໄຊຍັງບໍ່ທັນໄດ້ແວະ ຢາກໄປແວະຫານ້ອງຢູ່ ຊ່ວງນີ້ກໍເຮັດໄຮ່ເນາະ ບາງເທື່ອກໍ ແມ່ນ ແລ້ວລະບໍ່? ຍັງ ຍັງ ຈູດແລ້ວເນາະ ຈູດແລ້ວ. ຄັນວ່າບໍ່ຈູດນີ້ຝົນຕົກແລ້ວ ໂອ້ ຄືບໍ່ໄໝ້ເລີຍ. ເຈົ້າໄປຮັບຈ້າງປູກມັນຕົ້ນຄືແມ່ເຖົ້າຕະກີ້ນີ້ ມື້ລະແສນໄດ໋ເພິ່ນຮັບຈ້າງ. ມື້ລະແສນບໍ່ ບໍ່ ກົ້ນວ່າປູກ ປູກເນາະ ປູກຍາມນີ້ ປູກເນາະ ກົ້ນຄືຊິເບິດແລ້ວແຫຼະ ເພາະວ່າດຽວນີ້ໂລໜຶ່ງ 1800 ເບິດແຕ່ພັນ ອັນນະ 800 ແລ້ວ. ເຄີຍໄປຢູ່ບໍ່ເຈົ້ານະ? ເຄີຍໄປຢູ່ບໍ່ຮັບຈ້າງ? ເຄີຍໄປ. ເຄີຍໄປ. ເຈົ້າໄດ້ຫຼາຍທີ່ສຸດມື້ໜຶ່ງເທົ່າໃດ? ມື້ລະແສນເນາະ ມື້ລະແສນ ເຂົາຈ້າງມື້ລະແສນ. ບໍ່ໄດ້ເໝົາໄດ໋ ຄັນວ່າຂຸດຢາງໂບງແມ່ນຢູ່ໄດ໋ ວ່າຂຸດຫຼາຍໄດ້ຫຼາຍໄດ໋ ໄດ້ເໝົາເນາະ ຮັບເໝົາເນາະ. ອັນນີ້ເຈົ້າເຮັດດຸເຮັດຂະຫຍັນສ່ຳໃດກໍໄດ້ແສນດຽວເລີຍເນາະ. ແມ່ນ. ສົມມຸດວ່າເຈົ້າໄປນະ ກິນເຂົ້ານຳເຂົາບໍ່? ອາຫານ ເຂົາລ້ຽງເນາະ ເຂົາລ້ຽງເນາະ. ໂອ້ ຄົນໄປໄດ້ສົງການປີນີ້ມ່ວນບໍ່ນ້ອງເອີຍ? ໄປຢູ່ບໍ່? ມ່ວນ. ໄປກັບໃຜ? ໄປກັບປັດ ໄປກັບປັດ ສະປັດ ສາວນັດ. ອໍ ບ່າວບຸນຕາວ່າເຫັນເຈົ້າໄປກັບຜູ້ບ່າວແມ່ນບໍ່? ບໍ່ ບໍ່ແມ່ນ ຕົວະ ຍາວເນາະທຸກຄົນ. ແມ່ນວ່າ ແຕ່ວ່າທີມງານເຮົາເຫັນໄດ໋ ບໍ່ມີຜູ້ບ່າວເນາະ. ໄປຈັກມື້ອະ? ສອງ ສອງມື້. ມື້ທີສາມບໍ່ໄດ້ໄປບໍ່? ອໍ ມື້ທີສີ່ ມື້ທີຫ້າໄປ. ອໍ ເອົ້າ ຍັງຮອດມື້ທີຫ້າພຸ້ນ. ມື້ທີຫົກອະ. ຄືຫຼິ້ນດົນແຕ່ແກ່ງຫຼິ້ນ ຮອດ 16 ເນາະ 14 15 16. ສາມມື້. ຢູ່ພະລານນີ້ເຂົາຫຼິ້ນເທົ່າໃດ? 15 16 ກໍປິດແລ້ວ. ແຕ່ກ່ອນສາມມື້ ດຽວນີ້ 16 ມື້ສຸດທ້າຍ ມື້ສຸດທ້າຍ. ເຂົາມາຕັ້ງແຕ່ວັນທີ 10 ເນາະ. ໂອ້ຍ ແຕ່ບ້ານເຂົາ 15 ສອງມື້ ເປັນຊຸດສາມມື້. ອໍ ເພາະວ່າແຍກຍ້າຍກັນແລ້ວ. ອ້າຍຄືບໍ່ເຫັນໄປ? ວ່າຊິໄປຢູ່ ບໍ່ມີນ້ຳມັນນະ. ນີ້ ກໍຄິດຮອດນ້ອງໆຄືກັນ ກໍຢາກມາຫຼິ້ນມາແອ່ນຢູ່. ມີຄົນມາດຶງໄວ້ແຖວນັ້ນນະ. ບໍ່ມີ ບໍ່ມີນ້ຳມັນ ນ້ຳມັນຂຶ້ນ. ຢາກບ່າວໄຊທຸກຄົນນະ ເພາະວ່າບ່າວໄຊຕອນນັ້ນ ສາວຢູ່ນຳ. ແມ່ນ ຕອນນັ້ນນ້ຳມັນແພງເນາະ ບ່າວໄຊເນາະ. ແມ່ນ ຊ່ວງນັ້ນຂຶ້ນແບບເທົ່າໃດ ເກືອບ 50 ເກືອບ 50 ນ້ຳມັນກະຊວນ 40 47 ກະຊວນນັ້ນແຫຼະ 50 ປາຍແລ້ວນະ. ເອີ 50 ອີ່ຫຼີ. ແລ້ວກໍລົດ ອັນນ່າ ນ້ຳມັນລົດມໍໄຊກໍຄື 40 ກວ່າ. 45 ອີກຢ່າງນະ ອັນນ່າ 45 ຊ່ວງງານກໍຄືແບບບໍ່ກ້າຂັບແບບອັນນັ້ນນະ ເພາະວ່າມັນຫຼາຍກິໂລພຸ້ນເນາະ 200 ກິໂລ ສາມຕົວເມືອງອະ ດົງເຫັນ ພະລານ ເຊໂປນ ສີຕະໝວກ ເຊໂປນ ມາພີ້ອີກ ເກືອບຈັກຕົວເມືອງ ເມືອງນອງ ຈັ່ງຮອດເນາະ ສີ່ຫ້າຕົວເມືອງເນາະ. ແມ່ນ ປາດໂທ້ ເຈົ້າເຄີຍໄປນີ້ ບ້ານອ້າຍໄກ. ແມ່ນ ເຈົ້າເຄີຍໄປເມືອງຫຍັງແດ່ເຈົ້ານະ? ບໍ່ເຄີຍໄປເມືອງ ເມືອງນອງກໍບໍ່ເຄີຍໄປ. ເອີ ເມືອງນອງ ເມືອງນອງ ເມືອງເຮົາເອງເນາະ. ເຫັນວ່າບໍ່ເຄີຍໄປເມືອງນອງແລ້ວ ຂ້ອຍຊິພາໄປດຽວນີ້ໂລດ. ເມືອງນອງເຄີຍໄປ ເຄີຍໄປເຊໂປນ ຮອດເຊໂປນຢູ່ບໍ່? ຮອດຢູ່ບໍ່ເຊໂປນ? ໄປ ໄປເນາະ ໄປເຊໂປນ. ນີ້ ໄປເຮັດ ເປັນໃດ ໄປເຮັດງານບໍ່? ບໍ່ ໄປເລາະຊື່. ໄປເລາະ. ອໍ ຜູ້ໃດພາໄປຮອດເຊໂປນ? ສາວນັດບໍ່? ໂອ້ ເກັ່ງເນາະ ຂັບລົດເນາະ. ໄປຮອດເຊໂປນ ຈາກນີ້ກໍ 30 ກິໂລເນາະ 38 39 ທຸກຄົນ 38 ກິໂລນະ ຈາກອັນນ່າເມືອງນອງໄປເມືອງອັນນ່າ ບໍ່ແມ່ນເຊໂປນນີ້ ຍັງບໍ່ຮອດເຊໂປນ ຄັນຮອດເຊໂປນກໍກວ່ານັ້ນອີກ ຮອດ 40 40 ເນາະ ປະມານ 40 ນີ້ແຫຼະ. ແມ່ນ ຖືວ່າເອົາເລື່ອງຢູ່ທຸກຄົນເລີຍ. ຈະນອນເຮືອນຜູ້ໃດ? ເຮືອນຂ້ອຍເອງ. ເຮືອນເຈົ້າເອງ? ເຮືອນເຈົ້າເອງ ນອນກັບເອື້ອຍ. ອໍ ຄິດວ່າໄປນອນນຳສາວປັດ ບໍ່ໄດ້ນອນນຳ. ໄກ ໄກເນາະ. ອໍ ສາວປັດນີ້ໄປເຮັດງານຢູ່ເມືອງນອງ ຕອນແລງແລ້ວເມືອບ້ານ ເມືອນອນບ້ານເອງບໍ່? ອໍ 6 ໂມງ 6 ໂມງ ເມືອນອນເຮືອນ. ສາວນັດ ບໍ່ແມ່ນ. ອໍ ສາວນັດ ໂອ້ ສາວນັດ ຫຼົງຊື່. ແມ່ນ ຫຼົງຊື່. ເຈົ້າຄືບໍ່ໄປນຳລາວ? ບໍ່ ຄົນເຕັມແລ້ວເນາະ. ນ້ອງເພິ່ນກະຢູ່ຊ່ອຍວຽກພໍ່ແມ່ ເພາະວ່າເອື້ອຍກະຄົນດຽວເນາະ ຢູ່ອັນນ່າເຮັດວຽກກັບເອື້ອຍ. ເພິ່ນເອື້ອຍຈະເຮັດຫຍັງກິນ ຄືບໍ່ເຫັນ? ກິນເຂົ້າແລ້ວບໍ່ຕອນແລງນະ? ຍັງບໍ່ໄດ້ກິນ. ເອົາຫຍັງກິນ? ບໍ່ມີ ບໍ່ມີ. ດຽວບ່າວໄຊຊິພາໄປລັກໄກ່ແຖວນີ້ຕົ້ມ. ຄືເຫັນໄກ່ແຖວນີ້ຢູ່ນະ. ຊິຄ່ຳໆ ຈັກໜ່ອຍ ບ່າວໄຊພາເລາະໄປລັກ. ຢ່າເດີທຸກຄົນເດີ ຖືກຈັບ ຖືກຈັບເນາະ. ແມ່ນ ຈັບແຕ່ອ້າຍແຄ່ນີ້ເນາະ ຈັບທັງນ້ອງພ້ອມ. ເອົ້າ ໄປຊື້ໂລດເນາະ ເຂົາຂາຍໂລໜຶ່ງ 120,000 ທຸກຄົນ ເຮົາກະມາຢ້ຽມມາຢາມນ້ອງ ກະຊິປະມານສ່ຳນີ້ເດີທຸກຄົນເດີ. ບໍ່ມີຫຍັງໃຫ້ ບໍ່ມີຫຍັງໃຫ້ເນາະ ອ້າຍກະບໍ່ມີຫຍັງຊິໃຫ້ ແລ້ວກະມາຢ້ຽມຢາມໃຫ້ FC ໄດ້ເຫັນນີ້ແຫຼະ. ແມ່ນ FC ຄິດຮອດ ຫຼາຍຄົນກໍຢາກມາຫາ. ທຸກຄົນ ບ່າວໄຊກໍຊິກັບແລ້ວທຸກຄົນ ມືດແລ້ວ ຕອນນີ້ຈະເຂົ້າ 6 ໂມງແລ້ວທຸກຄົນ. ກໍຂອບໃຈຫຼາຍໆເດີທີ່ມາເດັດມາແອນຳອ້າຍ. ດຽວມື້ໜ້າອ້າຍມາໃໝ່ ໄດ້ບໍ່? ໄດ້ ແນ່ນອນ. ຂອບໃຈຄືກັນ. ໂດຍ ຕອນ ແຕ່ຖ້າຄົນໃດຢາກຊ່ວຍກໍສາມາດຊ່ວຍໄດ້ເນາະນ້ອງເນາະ. ບໍ່ວ່າຈະເປັນອີ່ຫຍັງເກາະ ຜ້າກະແຕະບໍ່? ແມ່ນ ຜ້າກະແຕະ ຫຼືວ່າອີ່ຫຍັງ ສາມາດຊ່ວຍນ້ອງໄດ້ທຸກຄົນ. ຄລິບນີ້ກໍຂໍໄປກ່ອນເດີນ້ອງເດີ. ບາຍບາຍໃຫ້ແດ່ ບາຍບາຍ. ມື້ໜ້າພໍ້ກັນໃໝ່ທຸກຄົນ.